ບໍ່ໄດ້ກໍຢ່າກັນ. ແຕ່ມັນກໍຂໍໂທດຂໍອະໄພ ມັນເວົ້າຜິດແລ້ວ ຍອມປ່ຽນແປງ ປ່ຽນແປງກໍ ຄົນອັນນີ້ມັນບໍ່ໄດ້ປ່ຽນແປງ ເມື່ອຍແຫຼະ ເມື່ອຍອົດແລ້ວ. ໂດຍ ມັນຢູ່ນີ້ ມັນຢາກຢູ່ຢູ່ ແຕ່ມັນບໍ່ໄດ້ສ້າງຄອບຄົວ ມັນຢາກຢູ່ ມັນເຮັດໃຊ້ ມັນຢາກກິນນອນ ກິນນອນ ຢາກກິນນອນຊື່ໆ ຟັງເພງ ນອນຢູ່ຕຽງນີ້ລະຟັງເພງ. ແບບວ່າມາອາໄສກິນເຂົ້າແລ້ວກໍນອນ. ໂດຍ ຢາກ ບໍ່ຢາກເຮັດຫຍັງ ແຕ່ລຳບາກຜູ້ດຽວກໍຢ່າ. ສະບາຍດີເດີພີ່ນ້ອງເນາະ ສະບາຍດີຕອນຮ້ອນໆ ພີ່ນ້ອງເອີຍເນາະ. ເອົາ ກະນັ່ງຢູ່ເສົາຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ກະນັ່ງກັບນ້ອງໃຈດີເນາະ ຫຼາຍຜູ້ຫຼາຍຄົນກະອີ່ຕົນສົງສານທັງນ້ອງເພິ່ນ ພີ່ນ້ອງເອີຍເນາະ. ສຳລັບນ້ອງໃຈດີເນາະ ກະຢາກໃຫ້ມີບ້ານມີຊ່ອງເນາະ ຊິໄດ້ຢູ່ກັບແມ່ ເພາະວ່າພໍ່ກະເຫັນ FC ຄອມເມັນເຂົ້າມາກໍຂາດ 100% ພີ່ນ້ອງເອີຍເນາະ. ຖືວ່າບໍ່ມີສ່ວນກ່ຽວຂ້ອງກັນບາດນີ້ ຖືວ່າຈົບສິ້ນເລີຍນະເນາະ ບໍ່ຄືນແລ້ວ ພີ່ນ້ອງເອີຍ. ເອົາ ຖ້າເປັນຈັ່ງຊັ້ນກໍຄືຊິດີຢູ່ແລ້ວ ພີ່ນ້ອງເອີຍ ເພາະວ່ານ້ອງໃຈດີນີ້ສະບາຍໃຈເນາະ ຖ້າວ່າພໍ່ປະກັບແມ່ ເພາະວ່ານ້ອງໃຈດີເພິ່ນຮູ້ດີນະວ່າພໍ່ ນິໄສພໍ່ເພິ່ນເປັນແນວໃດ ເພິ່ນບໍ່ມັກຕັ້ງແຕ່ແລກພຸ້ນແຫຼະ ຕັ້ງແຕ່ກັບມາເນາະ ກໍຄືບໍ່ມັກເລີຍ ບໍ່ມັກເລີຍ ເພາະວ່າພໍ່ເປັນຄົນແບບວ່າຂີ້ຄ້ານເນາະ ບໍ່ຄ່ອຍຫາເຮັດວຽກເຮັດງານຊີ້ນະ ທາງນ້ອງໃຈດີວ່າເນາະ. ກໍຄືເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ຖາມວ່າວຽກງານມີພໍເຮັດບໍ່ ກໍມີຢູ່ເນາະ ຄັນວ່າເຮົາຊິສູ້ຊົນດີໆເນາະ ດີ້ນລົນດີໆນະ. ເອົາຊັ້ນເນາະ ຈັ່ງໃດກະພີ່ນ້ອງເອີຍ ໄປຫາທາງລາວອີກກ່ອນ ດຽວຖາມເບິ່ງກ່ອນ ພີ່ນ້ອງ ເປັນຈັ່ງໃດເນາະ ຍັງບໍ່ໄດ້ຖາມຄືກັນໄດ໋ ບ່າວບຸນກໍໄດ້ເນາະ. ເອົາ ສ່ວນເລື່ອງເຮືອນເລື່ອງຊານນີ້ກະລໍຕິດຕາມກັນດົນເຕີບຢູ່ດອກ ພີ່ນ້ອງເນາະ. ສຳລັບເຮືອນຊານນ້ອງໃຈດີເນາະ ວ່າຊິມີເລື່ອງລາວດີໆເຂົ້າມາມື້ໃດ ແຕ່ກະມີແນ່ນອນເນາະ ຕາມທີ່ບ່າວບຸນໄດ້ຍິນຂ່າວໆມາເນາະ ແຕ່ກະຍັງບໍ່ຟັນທົງ ພີ່ນ້ອງເນາະ. ແຕ່ແນ່ນອນກໍຄືໄດ້ຍິນຂ່າວໆມາເນາະ ພຸ້ນແຫຼະ ກະດົນເຕີບດອກ ພີ່ນ້ອງເອີຍເນາະ ເພາະວ່າງົບຕອນນີ້ທາງໃດກໍຍັງທັນໄດ້ມີເຂົ້າມາເນາະ. ໄປຊະເນາະ ເຫັນລາວນັ່ງຢູ່ ພີ່ນ້ອງເອີຍ ດຽວຖາມຂ່າວໆເລື່ອງລາວລາວກ່ອນ ຈັກເລັກຈັກນ້ອຍເນາະ. ສ່ວນທາງພໍ່ບັກໄກ່ເນາະ ເພາະວ່າໄປຕາມເມຍນີ້ກໍ ມື້ນີ້ບໍ່ເຫັນລາວ ພີ່ນ້ອງ ໄປຕາມເມຍອີກແລ້ວບໍ່ເນາະ ບໍ່ເຫັນເລີຍ. ວານນີ້ກໍໄປກັບບ່າວຊຽງເນາະ ມື້ອື່ນຢ້ານໄດ້ໄປອີກວ່າເນາະ. ໄປກົ້ມກາບກົ້ມກາບຢູ່ເນາະ. ເມຍນີ້ຄ້າຍໆວ່າເມືອແລ້ວຢາກປະເລີຍຫັ້ນນະເນາະ. ເມຍບໍ່ຢາກມາ ລາວກະຢາກເປັນຄອບເປັນຄົວເນາະ ເຖິງເມືອຕາມງໍ້ລາວວ່າ ບໍ່ຢາກປະຫັ້ນແຫຼະລາວວ່າເນາະ. ຢາກມາວ່າເປັນຄອບເປັນຄົວ ສ້າງສາທຳມາຫາກິນນຳກັນແຫຼະລາວກໍໄດ້ ເພາະວ່າລາວກໍບໍ່ໄດ້ຜິດແບບວ່າຕົບຕີນະລາວວ່າ ຖ້າວ່າລາວຕົບລາວຕີ ຫຼືວ່າໄລ່ຂ້າໄລ່ຟັນນີ້ແມ່ນຢູ່ລາວວ່າເນາະ. ເອົາຊະພີ່ນ້ອງ ຈັ່ງໃດກໍພຸ້ນແຫຼະ ໄປຫາທາງແມ່ໃຈດີກ່ອນເນາະ ເຮືອນນ້ອງໃຈດີຢູ່ເຮືອນເພິ່ນເຮັດກິນຫຍັງບຸເນາະ. ຊ່າງມາຢູ່ບໍ່ເຮືອນແຕ່ງກິນມື້ນີ້ພີ່ນ້ອງເອີຍເນາະ ຍັງບໍ່ແລ້ວຈັກເທື່ອນີ້ກໍໄດ້ ຢຸດຫຼາຍແລ້ວເພິ່ນກໍເນາະ. ເຫັນທີແລກວ່າ 15 ມື້ເນາະ ແຕ່ວ່າເຮັດໄປເຮັດມາເກີນ 15 ມື້ ຢຸດເດ້ເນາະ ເຮັດມາຍ່ອມມາຍ່ຽມໄປບາດນີ້. ໄປຊະ ດຽວໄປຖາມລາວກ່ອນພີ່ນ້ອງເອີຍເນາະ. ໂອ້ ເນາະ ນັ່ງຢູ່ແຈນີ້ ຍັງຄືວ່ານັ່ງຢູ່ແຈຢູ່ນີ້ ເປັນຈັ່ງໃດບໍ່? ເຢັນ ມັນເຢັນ. ໂດຍ ນີ້ຮ້ອນບໍ່? ໂດຍ ອ້າວ ມານັ່ງນີ້ຢູ່ແຈນີ້ເນາະ. ສະບາຍດີເດີ. ໂດຍ ສະບາຍດີ. ໂອ້ຍ ບໍ່ແມ່ນນັ່ງຄິດຮອດຜົວບໍ່ ຢູ່ນີ້ຢູ່ແຈນີ້? ບໍ່. ບໍ່ໄດ້ຄິດຮອດບໍ່? ໂດຍ ຮະ ຄັກແນ່ບໍ່ບັດນີ້? ໂດຍ ເປັນຈັ່ງໃດ ຮ້າຍຖຽງກັນເລື່ອງໃດນີ້ ຖາມແດ່. ຈັກເລື່ອງໃດ ລາວບໍ່ໄດ້ຢາກຢູ່ນີ້ ໄດ້ຕັ້ງໃຈຢາກ ເຈົ້າໄປເສຍຫຍ້າມັນ ແລ້ວເຈົ້າອອງລູກໄປນຳ. ໂດຍ. ເພິ່ນນຳບໍ່ໄປ. ໂດຍ. ບໍ່ຢາກສ້າງບໍ່ຢາກສານຳ. ໂດຍ. ຕອນໄປເສຍຫຍ້າກະຈັກໜ້ອຍມາກັບລູກ ເສຍບໍ່ໄດ້ຫຼາຍກະລູກພາມາກະມາ ຄັນໄປຮັບຈ້າງເຂົາກະໝົດມື້ ກະພາລູກໄປກະບໍ່ໄດ້ນະ. ໂດຍ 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 ໂດຍ. ຢາກຢູ່ນີ້ ບໍ່ແມ່ນຕັ້ງໃຈມັນຢາກຢູ່ນີ້ ຢາກສ້າງຄອບຄົວ ມັນຢາກຢູ່ ມັນເຮັດໃສ່ມາເຂົ້າກະກະຕິກໜຶ່ງໝໍ້ໜຶ່ງ. ມາຫຍັງ ມາຖິ້ມຊື່ນີ້? ໂດຍ ມັນມາໄວ້ຢູ່ເຮືອນ ແຕ່ມັນບໍ່ໄດ້ບອກໃຜ. ແຕ່ແມ່ຄິດວ່າເອື້ອຍນີ້ມາ ເອື້ອຍວ່າບໍ່ແມ່ນດອກ ຢ້ານພໍ່ໃຈດີນີ້ແຫຼະມາຫຼາຍ ແຕ່ເຮືອນເຂົາຊາວລາກະໝໍ້ໜຶ່ງກະໃຫ້ລາວ ເຂົາ ແມ່ ບັດແມ່ໄປເບິ່ງ ບັດມາຂຶ້ນເຮືອນເບິ່ງ ເອົ້າ ຄືມາຄືຫຼາຍແທ້ເຂົ້ານີ້ ແມ່ ສອງມື້ກິນ ສາມມື້ເຮືອນ. ຄືເຂົ້າອັນເປົາໜຶ່ງນະມາເບິດເລີຍ? ໂດຍ ເຄິ່ງເປົາ. ຕັ້ງມາຖິ້ມໄດ້ເນາະ. ໂດຍ ຕັ້ງມັນເຮັດໃສ່ ມັນຕັ້ງໃຈມັນຢາກຢູ່ ມັນບໍ່ຢາກຢູ່ ມັນພາເມືອເຮືອນມັນ ເອື້ອຍບໍ່ຢາກເມືອແຫຼະ ນ້ຳອາບກໍບໍ່ມີ ນ້ຳກິນກໍບໍ່ມີ ດິນເຮັດກໍບໍ່ມີ ບໍ່ຢາກເມືອ. ອໍ ເພິ່ນຊວນເຈົ້າເມືອບ້ານພຸ້ນບໍ່? ໂດຍ ແຕ່ກ່ອນ ແຕ່ມັນຊວນ ບັດເອື້ອຍບໍ່ໄດ້ເມືອກະ ມັນຢາກເຮັດໃສ່ແບບນີ້ແຫຼະ ກໍເອື້ອຍອົດບໍ່ໄດ້ກະຢ່າກັນ. ແຕ່ມັນກະຂໍໂທດຂໍອະໄພ ມັນເວົ້າຜິດແລ້ວ ຍອມປ່ຽນແປງ ປ່ຽນແປງກະ ຄົນອັນນີ້ມັນບໍ່ໄດ້ປ່ຽນແປງ ເມື່ອຍແຫຼະ ເມື່ອຍອົດແລ້ວ. ໂດຍ. ມັນຢູ່ນີ້ ມັນຢາກຢູ່ຢູ່ ແຕ່ມັນບໍ່ໄດ້ສ້າງຄອບຄົວ ມັນຢາກຢູ່ ມັນເຮັດໃສ່ ມັນຢາກກິນນອນ ກິນນອນ ຢາກກິນນອນຊື່ໆ ຟັງເພງ ນອນຢູ່ຕຽງນີ້ລະຟັງເພງ. ແບບວ່າມາອາໄສກິນເຂົ້າແລ້ວກໍນອນ. ໂດຍ. ຢາກ ບໍ່ຢາກເຮັດຫຍັງ ແຕ່ລຳບາກຜູ້ດຽວກະຢ່າ. ເນາະ ບາດນີ້ນັ້ນຄືແບບເພິ່ນຮອດຜູ້ໃຫຍ່ຜູ້ຫຍັງແລ້ວ ແບບຂາດກັນເລີຍຄັກແນ່ແລ້ວບໍ່? ໂດຍ ຄັນມັນມາກາງເວັນໄດ້ ຄັນມັນໃຫ້ລູກເງິນ ເງິນຫຍັງກໍໄດ້ ບັດບໍ່ໄດ້ໃກ້ ບັດມັນມາກາງຄືນບໍ່ໄດ້ແຫຼະ. ຄັນມັນມາກາງຄືນກະ ມັນຄະລົນກະ ອ້າຍມັນສັ່ງແຈ້ງເຂົາຈັບເລີຍ. ຄັນມາກາງຄືນ ມາດີກະບໍ່ດີ ບໍ່ແມ່ນຜູ້ສາວມາກາງຄືນ ມັນ ນີ້ເມຍໂຕເອງບໍ່ໃຫ້ມາແລ້ວກາງຄືນ. ຜິດແລ້ວມາກາງຄືນ ກໍເວົ້າຮຽບຮ້ອຍແລ້ວ. ເວົ້າຮຽບຮ້ອຍແລ້ວເນາະ. ຢູ່ນີ້ກໍມັນເຮັດໃສ່ເຮັດໃສ່ ບໍ່ແມ່ນມັນຢາກສ້າງຄອບຄົວ. ແຕ່ວ່າຄຳວ່າມາກໍບໍ່ເອົາເຈົ້າເຂົ້າໄປເນາະ. ໂດຍ. ປະເລີຍເນາະ. ໂດຍ. ຫັ້ນແຫຼະ ກໍມັນບໍ່ດີກໍປະເນາະ. ອັນນີ້ຊະ ມັນກໍເຄີຍປະຈົນວ່າໃຈດີຍັງນ້ອຍຕອນນັ້ນກໍໄດ້ເນາະ. ໃຈດີແບບວ່າລູກແທ້ ລູກແບບວ່າມັນບໍ່ໄດ້ລ້ຽງ ບໍ່ ຄືບໍ່ໄດ້ລູກ. ແມ່ນແຫຼະ. ມັນບໍ່ຖືກແຫຼະກັບໃຈດີ. ຄວາມຮັກຄວາມແພງກໍຄືຊິບໍ່ມີເນາະ. ໂດຍ. ແບບວ່າຄື ແບບກໍຄືລູກເຂົາຫັ້ນແຫຼະ. ແຕ່ນ້ອຍມັນບໍ່ໄດ້ລ້ຽງ ບໍ່ໄດ້ລ້ຽງເລີຍເດ້. ໂດຍ. ເວົ້າໃສ່ກໍຄືຮູ້ ກໍຄືວ່າມາຢູ່ນຳເຈົ້າປັດຈຸບັນນີ້ກໍຄືວ່າມາອາໄສແບບວ່າມານອນຢູ່ສະບາຍຊີ້ນະ. ໂດຍ ແບບຢາກຢູ່ນີ້ແບບຢາກກິນນອນ ກິນນອນແຫຼະ. ອາໄສແຕ່ເອື້ອຍ ເອື້ອຍໄປຮັບຈ້າງໃຜກໍບໍ່ໄດ້ແຫຼະ. ໃຜຈະເອົາເຮັດຄອກໝູໄດ້ບໍ່ເອື້ອຍ? ເຮັດແບບວ່າເຮັດເຮືອນເຮັດຊານໄດ້ແບບນີ້. ກະເອື້ອຍກາງຄືນເອື້ອຍໄຫ້ຜູ້ດຽວ ຄິດໄຫ້ຜູ້ດຽວ ນ້ຳຕາໄຫຼ. ບັດຄິດວ່າໂຕເອງນີ້ທຸກ ວ່າໄດ້ຜົວກະຊ້ຳບໍ່ໄດ້ ແບບບໍ່ໄດ້ຜົວກະທຸກ ໄດ້ຜົວກະທຸກ. ທຸກແລ້ວ ຄັນໄປຮັບຈ້າງເຂົາກະບໍ່ມີໃຜເອົາລູກ ຄັນເອົາລູກກະບໍ່ມີເຂົ້າກິນ ບໍ່ມີນ້ຳກິນ ແບບນີ້ນະ. ເຮັດວຽກຢູ່ໃນເຮືອນໄດ້ ແບບຕັກນ້ຳຕຳເຂົ້າໄດ້ ແບບວ່າໄປຮັບຈ້າງເຂົາບໍ່ໄດ້ ແບບນີ້ນະ. ວ່າໄຫ້ຜູ້ດຽວກາງຄືນ. ໂດຍ. ບໍ່ໄດ້ຕົວນັ້ນເນາະ. ບໍ່ແມ່ນຄິດຮອດຜົວ ຄັນຄິດຮອດຜົວກະຜົວຍອມປ່ຽນແປງກະ ເອື້ອຍຮັບບໍ່ໄດ້ແຫຼະ. ມາກໍຄືເກົ່າເນາະ. ໂດຍ ມາກໍຄືເກົ່າແຫຼະ. ຄັນຈະຄິດຮອດຜົວກະຜົວປ່ຽນແປງກະຮັບ ແຕ່ຮັບບໍ່ໄດ້ແຫຼະ. ເມື່ອຍແລ້ວ ເມື່ອຍອົດແລ້ວ. ໂດຍ ເນາະ ເອົາ ກະມັນນັ້ນແຫຼະ ກະຢ່າຊະເນາະ ກັບມານີ້ແຫຼະ ກະຄືເກົ່າເນາະ. ມານອນນີ້ແຫຼະ ນອນເວັນນີ້ເນາະ. ນອນຢູ່ຕຽງນີ້ແຫຼະນີ້ ຕຽງນອນເວັນເນາະ. ບໍ່ໄດ້ຄ່ອຍເຮັດຫຍັງລາວວ່າເນາະ ມີແຕ່ນອນຟັງເພງຢູ່ໃນຕຽງນີ້ເນາະ. ເມືອຕອນເຊົ້າບໍ່ມື້ນັ້ນ ຄືຕອນຄືນ? ຕອນຄືນແຫຼະ ເວົ້າກາງຄືນ. ເມືອຕອນຄືນ. ຕອນນ້ອງມາກະຕອນແລງເດ້. ຕອນນັ້ນນະ ມາເວົ້ານະ. ເນາະ. ບໍ່ແມ່ນລາວຜິດພາດ ບໍ່ແມ່ນລາວຈັກເຮັດໃສ່ຄົນແນວນັ້ນນະ. ເນາະ ກັບມາຍາມໃດກໍຄືເກົ່າເນາະ. ໂດຍ. ອ້າຍລາວເວົ້າຄົນແນວນີ້ ເອົາໄປກໍຄືເກົ່າຫັ້ນແຫຼະ. ມັນບໍ່ໄດ້ປ່ຽນແປງນະຄົນນີ້. ເນາະ ສາມຄົນນະບໍ່ເມຍນະ? ສີ່. ສີ່. ໂດຍ. ຄັນຂ້ອຍເປັນໃໝ່ອະ ຫ້າຄົນເມຍລາວ. ເປັນເກົ່າ. ອໍ ຄຳວ່າຄືບໍ່ກັບມາເຈົ້ານີ້ເປັນຄົນທີຫ້ານະເນາະ. ໂດຍ. ຄົນແລກນີ້ບໍ່ໄດ້ແມ່ນເຈົ້າບໍ່? ບໍ່. ກ່ອນຊິມາເອົາເຈົ້ານີ້ແມ່ນຄົນທີເທົ່າໃດ? ຄົນທີສອງ ຫຼືສາມ? ທີສາມ. ທີສາມ. ສາມ ແລ້ວບັດນີ້ປະກັບເຈົ້າແລ້ວໄປເອົາໃໝ່ອີກ. ໂດຍ. ເປັນສີ່. ໂດຍ. ປະຜູ້ນັ້ນແລ້ວຄືນມາເຈົ້າ. ໂດຍ. ຄຳວ່າຄືບໍ່ແມ່ນເຈົ້າຄົນເກົ່ານີ້ແມ່ນຫ້າເນາະ. ໂດຍ. ໂອ້ ແຕ່ລະຄົນລະມີລູກນຳເບິດທຸກຄົນບໍ່? ລູກ ທີໜຶ່ງນັ້ນ ຜູ້ໜຶ່ງລູກລາວເປັນສາວແລ້ວ ໄປຮັບຈ້າງຢູ່ວຽງຈັນ. ຜູ້ໜຶ່ງແມ່ຮ້າງບໍ່ໄດ້ລູກ ມັນບໍ່ຢາກ ມັນນັ້ນ. ບັດເອົາເອື້ອຍນີ້ ຜູ້ໜຶ່ງຈະດີນະ. ບັດເອົາອີກ ເມຍລາວປະ ກະເມຍກະປະເອື້ອຍນີ້ ມາເອົາອີກ ສີ່ຫ້າຄົນລູກ. ໂດຍ ສະແດງວ່າລູກລາວນີ້ຈັກຄົນ? ຕອນນີ້ມີຈັກຄົນ? ສະເພາະລູກລາວແຕ່ລະເມຍນະ? ສີ່ ຫ້າ ຈະດີ ຫົກ ເມຍກໍອັນນະ. ຫົກຄົນ ໂດຍ ລວມທັງເບິດນະເນາະ. ໂດຍ. ໂອ້ ບໍ່ໄດ້ແຕ່ຜູ້ດຽວຕິ? ຜູ້ດຽວ ອັນບໍ່ໄດ້ເມຍ ອັນບໍ່ໄດ້ລູກນະ. ໂດຍ. ທີ່ເຫຼືອແມ່ນມີລູກນຳເບິດເລີຍ. ໂດຍ. ເອົ້າ ດຳເບິດລະຫາ ໃນມືດຳເບິດລະ. ທຸກ ລູກກໍບໍ່ມີໃຜເອົາ ແນວນັ້ນທຸກ. ໄປໃສກໍບໍ່ໄດ້. ໂດຍ ຈັກຊິ ໄປຫາໜໍ່ໄມ້ແຕ່ເຊົ້ານີ້ກໍກັບມັນແຫຼະ ອອງມັນ. ອອງໄປ. ໂດຍ. ຫາທາງໃດເຊົ້ານີ້? ນີ້ ນີ້ບໍ່ ລົງນີ້ບໍ່? ໂດຍ. ໄປຫາໄກ່ກໍຍາກອັນລູກນ້ອຍ. ຍາກແຫຼະເນາະ ໄປໃສກໍຍາກ. ບໍ່ຕິລະ. ນັ້ນແຫຼະ ມີແຕ່ວ່າ ຖ້າມີເຮືອນມີຊານກໍຢູ່ກັບລູກກັບເຕົ້າສາມຄົນນີ້ແຫຼະ. ໂດຍ. ເນາະ ໄດ້ເຮືອນໄດ້ຊານແລ້ວກໍໄດ້. ເບິດຜົວຢູ່ກະ ຄັນຕັ້ງເຮືອນຕັ້ງຊານ ໄດ້ເຮືອນໄດ້ຊານກະ ຜົວກະ ມັນເວົ້າ ມັນຄືບໍ່ໄດ້ດີໃຈ ມັນບໍ່ໄດ້ສ້າງ ຕັ້ງໃຈສ້າງຄອບຄົວ ມັນບໍ່ຕັ້ງໃຈຢາກຢູ່ນີ້. ພໍເຂົາຕັ້ງຈິງກະ ຕັ້ງໃຈຢາກຢູ່ນີ້ກະດີໃຈແຫຼະ. ລາວຫາເນາະ. ໂດຍ. ຮູ້ຈັກທຳມາຫາກິນເນາະ. ໂດຍ. ນີ້ມັນຕັ້ງໃຈ ມັນບໍ່ຢາກຢູ່. ມັນກໍບໍ່ຢາກຢູ່ນີ້. ຮ້ອນຊ້ຳອັນນີ້ພີ່ນ້ອງເອີຍ ເນາະ. ມັນຢູ່ກະບໍ່ໄດ້ຄວາມສຸກ. ລຳບາກຕະຫຼອດ ມັນຢູ່ນຳ. ແລະ ເຮົາຮູ້ວ່າມັນລຳບາກ ແລ້ວກະ ຄຳວ່າກັບມາອີກກະຊິຄືເກົ່າເນາະ. ຄັນເອື້ອຍກັບກະພໍ່ແມ່ປະເລີຍ. ບໍ່ໄດ້ເອົາຮີດຄອງ ຢາກຕາຍຕາຍ ຢາກຫຍັງຫຍັງ. ຄືທາງພໍ່ຕູ້ແມ່ຕູ້ນີ້ປະເລີຍ ບາດທາງເຈົ້ານີ້. ໂດຍ ປະເລີຍ ຄັນ ຄຳຢາກໄປ ຍັງເອົາມັນ. ຄຳເອົາຜູ້ໃໝ່ ເຮັດຫຍັງບໍ່ໄດ້ເອົາອີກ ປະເລີຍ. ຄຳເອົາຜູ້ໃໝ່ບໍ່ເປັນຫຍັງເນາະ. ໂດຍ. ຄຳຜູ້ເກົ່ານີ້ແມ່ນປະເລີຍ. ໂດຍ. ແມ່ນ ທຸກກະຍາກະຜູ້ໃໝ່. ຄຳຄືກັບມາກັບຜູ້ເກົ່ານີ້ແມ່ນ ເວົ້າແມ່ນບໍ່ແມ່ນລູກແລ້ວເນາະ. ແຕ່ວ່າໃຫ້ໄປ ປ່ອຍໄປເລີຍເນາະ ບໍ່ຟັງເດ້ເນາະ ບໍ່ຟັງຄວາມພໍ່ຄວາມແມ່ເດ້. ບໍ່ຟັງ ເຮັດແລ້ວກະຍັງກັບກະພໍ່ແມ່ປະເລີຍ. ບໍ່ໃຫ້ໄກອີກເຮືອນ ເຈົ້າຈຳເປັນກະພໍ່ແມ່ບໍ່ໄກອີກ. ເຈົ້າຈະໄປໃສໄປ. ແມ່ນໆເນາະ. ທຸກກະຢ່າຕໍ່ໜ້າ. ອົດທົນເອົາເນາະ. ໂດຍ. ເຮັດຈັ່ງໃດຊະ ເອົາຈ້ະ ທາງນັ້ນເຮັດຫຍັງກິນນະ? ກິນສົ້ມບໍ່ທາງນັ້ນ? ໄປທາງນັ້ນກ່ອນເດີ ຮະ ຄືວ່າກິນສົ້ມ ເອົາ ກິນໄດ້ເບິດອັນນີ້ເນາະ. ສະບາຍດີເຈົ້າ ໂອ້ຍ ແດດຂະໜາດເລີຍມື້ນີ້ ຮ້ອນເນາະ. ກະເຕົ້າລຶ ຮ້ອນແຮງ ຮ້ອນແຮງ ພີ່ນ້ອງເອີຍ. ໃຊ້ ເອົາຫຍັງ ໝາກຫຍັງມາກິນນະ? ໝາກນີ້. ໂອ້ ໝາກນັດ. ໝາກນີ້ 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 ບໍ່ແມ່ນໝາກນັດເນາະ. ໝາກນີ້ ເອີ ໝາກນັດອີກແບບໜຶ່ງ ໝາກນີ້ອີກເທື່ອໜຶ່ງເນາະ. ໂອ້ ໂອ້ຍ ມັນບໍ່ມີແລ້ວເນາະ. ບໍ່ໄດ້ກິນແລ້ວເນາະ. ບໍ່ໄດ້ກິນແລ້ວ. ແພງ ມ່ວງມີບໍ່? ບໍ່ມີແລ້ວ. ເອົາມະມ່ວງເນາະ ມ່ວງໄຂ່ໄປກິນ. ສຸກກໍໄດ້ເນາະ ມ່ວງເກສອນເນາະ. ສຸກເບິດເລີຍຕົວະ. ພໍດີເຫີມເດ້ນີ້. ເຫີມ ມ່ວງໄຂ່ ກິນບໍ່ແຊບ. ຫຶ? ເຫີມກິນບໍ່ແຊບ ມ່ວງເກສອນ ຕ້ອງດິບ ດິບໃຫ້ສຸກເລີຍ. ແສບຕາເດ້ ຕ້ອງໃສ່ແວ່ນ. ແມ່ນ ມັນຍືດ ເອົ້າ ມັນຫິບໆ ອັນນີ້ ມັນຍືດ ຕ້ອງຍືດຕະຫຼອດເດ້. ນີ້ມັນຮ້ອນ ຂະໜາດຢູ່ບ່ອນນີ້ມັນຍັງຮ້ອນອຶດອັດ. ອັນນີ້ມັນໃຫຍ່ໂຮມເລີຍ. ໄດ້ຄືດອກຫຍັງກໍ ດອກກະດັງງາ. ດອກກະດັງງາບໍ່ນີ້? ຮະ? ບ້ານເຮົາເອີ້ນດອກຫຍັງ? ກະດອກກະດັງງາ. ແມ່ນບໍ່? ກະດອກກະດັງງາເລີຍ. ດອກກະດັງງາບໍ່? ຂ້ອຍບໍ່ໄດ້ຮູ້ຊື່ປານໃດຕົວນີ້. ດອກກະດັງງາ ເປັນດອກໄມ້ບູຊາແຫຼະເນາະ. ອັນນີ້ນະ ເຮົາເອົາໃບມັນເນາະ. ໃບໄປບູຊາຕິ. ບູຊາຢູ່ໄດ້ເນາະ. ໃຫ້ຊ່າງເພິ່ນມາຢູ່ບໍ່? ຄືງຽບເຫງົາແທ້ມື້ນີ້. ຊ່າງມາຢູ່ບໍ່? ມາຈັກຄົນ? ຮະ? ສີ່ຄົນ. ສີ່ຄົນ. ເອີ ເພິ່ນເຮັດຮອດໃສລະເຮືອນເຈົ້າ? ສາບ. ສາບ. ຂ້າງໃນບໍ່? ຂ້າງໃນ. ຂ້າງນອກແລ້ວບໍ່ລະ? ຍັງ. ຂ້າງໃນກໍແລ້ວແລ້ວບໍ່ຝັ່ງ? ຂ້າງນັ້ນແລ້ວ ແຕ່ວ່າຂ້າງໜ້າຍັງບໍ່ແລ້ວ. ດຽວສະເພາະຂ້າງໜ້າບໍ່? ໂດຍ. ກັບຫ້ອງຂ້ອຍ. ບໍ່? ປະຕູອະໄລກັນ. ຮະ? ໃຜລະ ສາວເຈົ້າມາກັບແມ່ເຈົ້າມາໃສນະ? ມາແຕ່ວຽກ. ເອີ ລາວໄປຊື້ຫຍັງ? ໄປກວດແມ່ນຈິງ. ເປັນຫຍັງ? ໄປຊື້ໄກ່ ໄປຊື້ໄກ່ແດ່. ແມ່ເຈົ້າເປັນຫຍັງ? ໄກ່ ຢ້ານແດດເດ້. ບໍ່? ແມ່ເຈົ້າເປັນຫຍັງ? ໄຂ້ບໍ່? ໄປກວດເປັນກະເພາະແລ້ວເດ້. ກວດ ເປັນກະເພາະບໍ່? ໂອ້ ວ່າລາວເປັນກະເພາະ. ລາວວ່າລາວເຈັບ ແມ່ເຈົ້າວ່າບໍ່ເອົາແລ້ວຜົວ. ໂດຍ. ເນາະ. ເອົ້າ ທາງນ້ອງລ້ຽງ ຮະ? ພໍ່ເຈົ້າໄປຂໍເມຍບໍ່? ບໍ່ຮູ້. ອັນນີ້ແມ່ເຈົ້າໄປກວດ. ໂດຍ. ທາງນີ້ ເຈົ້າເດ ເປັນຫຍັງ? ຮະ? ເຈົ້າເດ? ຂ້ອຍບໍ່ໄດ້ເປັນຫຍັງ. ບໍ່ເບິ່ງແດ່. ໂອ້ ຂ້ອຍດີໃຈ. ດີໃຈບໍ່ ພໍ່ກັບແມ່ປະກັນ? ດີໃຈ. ອ້າວ ຖ້າຂ້ອຍເຮັດດີນະ ກໍບໍ່ອັນນັ້ນເນາະ ເຮັດບໍ່ດີອີ່ຫຍັງກໍບໍ່ໄດ້ເຮັດເນາະ. ຖ້າເພິ່ນດີກໍບໍ່ເປັນຫຍັງເນາະ ຖ້າວ່າເຮັດວຽກເຮັດງານເນາະ. ໂດຍ. ອັນນີ້ມານອນກິນແລ້ວກໍນອນນີ້ບໍ່ໄຫວເນາະ. ເອົ້າ ໄມ້ແລ້ວນີ້ ໄມ້ນີ້ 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 ເຫັນບໍ່ນີ້? ເອີ ເຫັນບໍ່ ໄມ້ໄດ້ນີ້ນະ. ເອີ ໃສ່ໄມ້ຢູ່ນີ້ເດ້ນີ້ ເອົາເນາະ. ທາງນີ້ພໍ່ເຈົ້າໄປໃສ? ຢູ່ໂຮງງານ. ຢູ່ໂຮງງານ. ເອົ້າ ແມ່ເຈົ້າຄືບໍ່ໄປຝາກໂຮງງານນຳ? ແມ່ຂ້ອຍເຮັດວຽກຢູ່ເຮືອນ. ຮະ? ໃຫ້ມື້ໃດເພິ່ນໄປຂໍ? ບໍ່ຮູ້. ບໍ່ຮູ້. ຄ່າດອງຈັກລ້ານ? ບໍ່ຮູ້. ເອີ ທາງນີ້ ແມ່ແທ້ໆ ລາວຢູ່ບໍ່? ແມ່ໃໝ່. ໂທຈັກມື້ກະ? ສອງມື້ບໍ່? ສອງມື້ ມື້ດຽວ ມື້ດຽວອີກ ໂທກັນມື້ດຽວລະ ມື້ທີສອງອະໄປເອົາເລີຍ. ໄປຮັບມາເລີຍ. ບໍ່ໄດ້ເຫັນໃນກາງຄືນນະ. ບໍ່ເຫັນໜ້າອີກ. ມານອນເຮືອນແລ້ວ ບໍ່ໄດ້ເຫັນກາງຄືນນະ ມອງເລີຍ ເບິ່ງໃນຮູບກະ ຕອນໃນຮູບນະງາມ ບໍ່ຕົວຈິງ. ອ້າວ ທຳມະດາ ບໍ່ຕົວຈິງກໍງາມ. ຕົວຈິງ ໃນຮູບມັນໃຜຊິບໍ່ງາມເນາະ ແຕ່ລະບ່າວກໍຍັງງາມ. ບໍ່ງາມ ແຕ່ວ່າເຂົາຮັກແພງກໍພໍເນາະ. ເອີ ຂໍໃຫ້ເຂົາ ເອີ ບໍ່ເປັນຫຍັງ ໂຕອັນເລື່ອງນັ້ນນະ ຄຳວ່າງາມມານອນແກະຂີ້ເລັບ ນອນກິນຊື່ກະບໍ່ໄດ້ໂຕນີ້ເນາະ. ແມ່ນແຫຼະ. ອ້າວ ງາມແຕ່ຈິດໃຈດີ. ເອີ ເອົາຈິດໃຈບໍ່ດີ. ເອີ ບໍ່ງາມແຕ່ຈິດໃຈດີກໍພໍ. ຄົນງາມນະ ຂີ້ຄ້ານເຮັດວຽກເຮັດງານເດ້. ເອີ ຢ້ານດຳ ຢ້ານ ເອີ ຢ້ານເລັບຫັກ. ຄົນຂີ້ຮ້າຍນະກໍເຮັດວຽກນະ. ເອີ ຄົນຂີ້ຮ້າຍນະເຮັດວຽກເນາະ. ດຽວນີ້ ລ້ຽງມີແລ້ວ. ບໍ່ ອັນນີ້ຍັງເດັກນ້ອຍຢູ່ເນາະ ຍັງບໍ່ທັນໄດ້ອັນນັ້ນດອກ ຍັງບໍ່ທັນໄດ້ຮູ້ຈັກ. ຮະ? ຊິດີບໍ່ຂ້ອຍ ລາວກໍມີບັກຂີ້ເລັບ ລາວບໍ່ແກະ. ບໍ່ມີ. ເນາະ ຈື່ໄວ້ ໃຫຍ່ມາຕ້ອງຂະຫຍັນເດີ. ຂັນແຂງ. ໂດຍ. ຂັນແຂງ ບໍ່ໃຫ້ຂີ້ຄ້ານ ບໍ່ໃຫ້. ໂດຍ ແຕ່ບໍ່ຢາກຂີ້ຄ້ານເດີ. ຄ້ານຢູ່ດຽວນີ້. ແດດເດີ. ມັນແດດ ໄປໃສບໍ່ໄດ້ເລີຍນີ້ນະ ຮ້ອນແດດເນາະ. ຈັກໜ້ອຍນີ້ຝົນຕົກ. ເອົາໄປຊ່ອນຫອຍເດີ. ຊ່ອນໃສ? ຢາກໄປຊ່ອນປາຕະລິງແຄມບໍ່? ມື້ນັ້ນເນາະ ເຂົາໄປຊ່ອນຢູ່ອັນນັ້ນ ຢູ່ໃສ ເທິງ ບໍ່ແມ່ນອັນນັ້ນນະ. ເທິງບ່ອນທີ່ແບບວ່າໄປທາງສວນນ້າສາວພູຄູນ. ຕອນທີ່ເຮົາໄປຕາມລຸງເຮີມເດ້ ທາງນັ້ນເຫັນບໍ່? ຕາມລຸງເຮີມພຸ້ນ. ທາງນັ້ນ ເຮົາໄປຊ່ອນ. ຫາຊ່ອນປູຊ່ອນປາຊ່ອນຫອຍເນາະ. ໄປຊ່ອນມື້ນັ້ນມັນກໍໄດ້ຢູ່ໄດ໋. ອາບນ້ຳເລີຍ. ຕ້ອງໄປ ອາບນ້ຳທັງຊ່ອນທັງອາບແນ່. ໜໍ່ໄມ້ບໍ່ມີບໍ່ນີ້? ໜຶ່ງມັນອັນໄຟໄໝ້ນີ້. ນີ້. ຊ່ວງຊິມີຫຼາຍແທ້ເນາະ. ໝົດແລ້ວ ແມ່ກໍໄປຫາມື້ກີ້ນີ້. ແມ່ຈະລົງໄປຫາບໍ່? ແລະອັນນັ້ນອີກ ມື້ວານນີ້ກັບນ້ອງລ້ຽງອີກ ໄປຫາເຫັນໄດ. ເຈົ້າໄປຫາກັບໃຜລ້ຽງ? ກັບແມ່ເຈົ້າບໍ່? ເຈົ້າເອີ້ນແນວໃດ? ເອີ້ນແມ່ບໍ່? ກໍເອີ້ນ. ເອີ້ນພີ່ ຫຼືເອີ້ນແມ່? ບໍ່ແມ່ນເອີ້ນພີ່ເນາະ ແມ່ນບໍ່ເອີ້ນພີ່. ເອີ້ນເປະ ບໍ່ແມ່ນພີ່. ເປະ. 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 ໂດຍ. ເປະນີ້ຄືຫຍັງ? ເປະນີ້ຄືແມ່. ເປະຄືແມ່. ໂດຍ ໄດ້ເວົ້າເອີ້ນມື້ກີ້ນີ້ ພີ່ ຖ້າວ່າພີ່ນະ ແປເຮົານະ ກະມຸ້ຍ. ກະມຸ້ຍ. ໂດຍ. ພີ່ນີ້ກະມຸ້ຍ. ພາສາໄທນະ ເຂົາເອີ້ນພີ່. ພີ່ຄືກັນ. ເປະນີ້ຄືແມ່. ເບະ. ເບະ. ເປະ ສະເອະ ປໍ. ເປະ. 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 ໂດຍ ເປະ ຖ້າບໍ່ເພິ່ງຍັງຮູ້ ສະເອະ ເນາະ ປໍ ເປະ ໃສ່ຕໍ່ເປັນເຕະ. ບໍ່. ອ້າວ ສະເອະ. ສະເອະ ເປະບໍ່? ເປະ ເປະ. ເປະ. ບ້າ ຄັນແປວ່າເປະລະ ເປະ ແປວ່າ ເປະ. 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 ຄຳ ມີແຕ່ສະເອໃຊ່ລະວະ. ສະເອນີ້ ຕົວປໍກັບເປະ. ເປະ ສະເອະ. ເປະ ເປະນີ້ ມັນກໍຕ້ອງມີຕົວປໍ ແລ້ວກະສະເອ. ບໍ່ ມັນບໍ່ກ່ຽວກັບສະເອ ເປະ. ເປະ. ຢູ່ຂຽນເນາະ. ເປະ. ຂຽນ ຂຽນດູ ຂຽນເປະ. ອ້າວ ຂຽນດູ ຂຽນເປະ. ອ້າວ ມັນບໍ່ມີສະເອເດ້. ເອີ ຂຽນ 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 ຂຽນ. ນີ້ຂຽນໃຫ້ລາວເບິ່ງ ເອົາ ຄຳວ່າເຈົ້າຂຽນນັ້ນ ເອົາ. ສະເອະ ນີ້ກໍສະເອະ. ເປະ ອັນນີ້ ສະເອະ ມັນໃຊ່ສະເອະ. ອັນນີ້ ເອີ ກໍເປະ ເອີ ສະເອະ ກໍບໍ່ເປະ ບໍ່ແມ່ນ ສະເອະ ເປະ. ອັນນັ້ນແຫຼະເປະ. ອັນນີ້ແບບນີ້ກະ ເຈົ້າວ່າໃສ່ສະເອະ ເຈົ້າໄດ້ຍິນຂ້ອຍບໍ່? ຂ້ອຍກໍຂຽນສະເອະ ອັນນີ້ເດ້ ສະເອະ ສອງຄົນ ກໍເປະ. ເຈົ້າວ່າສະເອະເນາະ. ເປະ. ເພິ່ນວ່າສະເອະ ເຂົາກໍວ່າສະເອະ ເປະ. ສະເອະ ສະເອະ ເປະ. ເປະ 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 ເປະ. ກະເປະ. ພໍໄດ້ຊະ ເປະ. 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 ເປະ ບໍ່ແມ່ນບໍ່? ເປະ. ເປະບໍ່? ປົວນະແມ່ນມັງກອງ ເອີ້ນປົວ. ເອົາ ເຫັນນ້ອງໄຊເອີ້ນພໍ່ຄືແບບຫຍັງ ປົວ ປົວ ເອີ ປົວ. ບໍ່ເຄີຍເອີ້ນ ປົວເນາະ. ເອີ້ນເປະ ເປະ. ປົວນີ້ພໍ່ ປົວ. ນ້ອງໄຊລາວ ແມ່ລາວເປັນຄົນມັງກອງເດ້ ລາວກໍເລີຍເອີ້ນປົວ. ບໍ່? ຂ້ອຍເອີ້ນເປະ. ເປະ. ຂ້ອຍເອີ້ນເປະ ຂ້ອຍເອີ້ນ ພໍ່ເນາະ ພໍ່ເຈົ້າເປັນຄົນຫວຽດນາມເນາະ. ໂບ ໂບ. ເຖິງຂ້ອຍຊິເອີ້ນລາວກໍຖືກ. ຫວຽດນາມເອີ້ນພໍ່ໂບ ໂບ. ຫວຽດນາມເອີ້ນແມ່ແມະ. ເອົາເນາະ ກະພໍ່ເພິ່ນບໍ່ມາແລ້ວ ດີມຸກດີໃຈ ທັງໃຈດີບາດນີ້ເນາະ ສະບາຍໃຈເນາະ. ສະບາຍໃຈ ໄມ່ມີໃຜລົບກວນໃນຊີວິດ. ຖ້າພໍ່ຢູ່ນີ້ບໍ່ສະບາຍໃຈແມ່ນບໍ່? ກໍຂີ້ຄ້ານ ອີ່ຫຍັງກະ ເຂົ້າຫຍັງກະກິນກະ ບໍ່ຢາກເອົາ ເອີ້ນແຕ່ແມ່. ເອີ້ນແຕ່ແມ່. ຢາກກິນນ້ຳ ຢາກກິນນ້ຳກໍເອີ້ນແມ່. ຢາກກິນເຂົ້າກໍເອີ້ນແມ່. ໂດຍ. ຍັງດີລາວບໍ່ຫາມໄປເຂົ້າຫ້ອງນ້ຳເນາະ. ອ້າວເນາະ. ເອີ ມື້ນັ້ນນະ ເຮີ້ຍ ຫາ ແມ່ນ ຢຽບໜໍ່ໄມ້ນະ ຢຽບໜໍ່ໄມ້ນະ ຍັງຢຽບໜໍ່ໄມ້ນະ ແລ້ວເອີ້ນແມ່ວ່າໄປຕັກໜໍ່ໄມ້ໃຫ້ແດ່. ຢຽບແລ້ວໃຫ້ໄປຕັກອີກ. ເອີ ຢຽບຖິ້ມແລ້ວໄປຕັກໃຫ້ ໄປຕັກໃໝ່. ແມ່ໃຈດີໃຫ້ລາວປອກ ແລ້ວລາວຂີ້ຄ້ານ ແລ້ວແມ່ໃຈດີບອກວ່າຂ້ອຍຊິໃຫ້ ໃຈດີກໍລ້ຽງປອກໃຫ້ ລາວວ່າຢ້ານເຮົາກິນ ຢ້ານ ຢ້ານກິນນຳ. ແມ່ນ ແລ້ວລາວກໍເລີຍຖອກ ແລ້ວກໍຢຽບໃຫ້ມັນ ໃຫ້ໝຸ່ນໝົດ ຖິ້ມເລີຍ. ແມ່ນ. ແລ້ວບາດນີ້ໃຫ້ປອກໃໝ່ອີກ. ແລ້ວເຮົາປອກແລ້ວ ລາວກໍໃຫ້ແມ່ໃຈດີໄປຕັກຢູ່ເຮືອນເຮົາ. ແກງ ອັນເຮົາແກງແລ້ວຫັ້ນບໍ່? ແມ່ນ. ຕອນຢຽບນະທັນໄດ້ແກງ? ແມ່ນ. ບໍ່ໄດ້ແບບນີ້ເນາະ. ແຕ່ດ່າແມ່ເຖົ້າສະໝູສະໝາ. ໂອ້ ດ່າແມ່ເຖົ້າພຸ້ນນະ. ແມ່ນ. ໜູດ່າ ໜູດ່າແມ່ເຖົ້າວ່າໝາ. ບໍ່? ແມ່ນ. ກ່ອນອັນຊິເມືອນີ້ບໍ່? ໂອ້ ແຕ່ລາວຜິດກັນ ອັນ ສົມມຸດວ່າມື້ນີ້ລາວຜິດກັນ ມື້ອື່ນນະເຂົາເວົ້າໄດ້ເລື່ອງ. ອ້າວ ຕອນລາວດ່າແມ່ເຮົານະ ຂ້ອຍຢາກດ່າຄືກັນແຫຼະ ລາວວ່າຈັ່ງໃດຄືຊິຕີເຈົ້າ. ເພິ່ນຊິຕີເຈົ້າບໍ່ລະ? ໂດຍ. ໂອ້ ເຮົາຈົນບໍ່ກ້າຊິວ່າ. ເນາະ. ຕອນແມ່ເຮົາວ່າຊິປະກັບລາວ ລາວວ່າເຮົາກັບນ້ອງລ້ຽງບອກ. ບອກໃຫ້ປະ. ໂຍ ບໍ່ດີກໍບອກໃຫ້ປະເລີຍເນາະ. ຖ້າຄົນດີໃຜຊິໃຫ້ປະເນາະ. ຖ້າຄົນດີໃຜຊິໃຫ້ປະ ຮູ້ຈັກເຮັດວຽກງານເນາະ. ໂອ້ຍ ຢາກກິນສົ້ມ ໄປບືນໝາກມ່ວງກ່ອນ ເຫັນອັນນີ້. ເອົາ ມີ ໄປໝາກມ່ວງ ໄປ ມີປາແດກບໍ່? ປາແດກ. ເອົາປາແດກຢູ່ໂຮງງານນະ ປາແດກຢູ່ໂຮງງານ. ຢູ່ໂຮງງານອີກແຫຼະ. ໄປ ໄປກິນໝາກມ່ວງກ່ອນພີ່ນ້ອງເອີຍເນາະ. ຄຶດຢາກ ໄປສາລາ ພໍ່ແມ່ພີ່ນ້ອງເພິ່ນໄປຊ່ຳນີ້ລະພີ່ນ້ອງເອີຍ ຮ້ອນຫຼາຍເນາະ. ເຫື່ອແຕກເຫື່ອແຕນນະ ໄປເດີພີ່ນ້ອງເອີຍເນາະ. ສະບາຍດີ. ໄປ ໄປ ວ່າເດ້ງອອກໄດ້ຈັກໂທລະສັບຮ້ອນເນາະ. ຮ້ອນແຮງເດ້. ມັນຮ້ອນນີ້ເອີ້ນຫຍັງ? ກະເຕົາ. ກະເຕົາ.